ນີ້ຄືມຸມຢູ່ເທິງເນາະ ແຄມຂອງ ເບິ່ງບັນຍາກາດງາມໆ ໂຄດດີ ໃບໄມ້ຂຽວງາມ. ຊິພາມາຍ່າງເບິ່ງທົ່ງນາເນາະ ທີ່ເຂົາເຈົ້າບໍ່ໄດ້ເຮັດລະ. ເບິ່ງອັນດັບແລກກໍຂໍເກັບຂາກ້ອງກ່ອນ ເພາະວ່າຊິໄດ້ຄວ້ຳຫົວນີ້ໄປເນາະ. ນີ້ ເບິ່ງ ບັນຍາກາດໂຄດດີເນາະ. ອັນນີ້ຄືໄຮ່ນາເກົ່າ ເມື່ອກ່ອນລະມັນບໍ່ໄດ້ຮົກເນາະ ມັນແບບວ່າມັນບໍ່ໄດ້ຮົກປານນີ້ນະ ຕົ້ນໜາດກໍມັນບໍ່ໄດ້ຂຶ້ນຫຼາຍເນາະ. ສຳລັບຂ້ອຍແລ້ວເອີ້ນຕົ້ນໜາດເນາະ ບາງຄົນກໍອາດຊິເອີ້ນຕົ້ນຫຍ້າຂິວເນາະ. ສຳລັບຂ້ອຍລະເອີ້ນຕົ້ນໜາດ ໃບໜາດ ເພາະວ່າມັນລຶ້ງລະ ມັນລຶ້ງຮ້ອງມາຕັ້ງແຕ່ນ້ອຍລະ ມັນກໍເລີຍຮ້ອງແບບນີ້ເລີຍ. ນີ້ ພາຍ່າງມາເບິ່ງ ອັນນີ້ຄືທົ່ງນາເດ້ ບໍ່ແມ່ນນາເຮີເນາະ ນາເຮີຫວາ ພາສາອັນນັ້ນຫວາ ທີ່ວ່ານາບໍ່ໄດ້ເຮັດແລ້ວປ່ອຍໃຫ້ມັນຫຍ້າຂຶ້ນລະເອີ້ນນາເຮີ. ຈັກໄທອື່ນ ຈັກແຂວງອື່ນເຂົາເອີ້ນແບບໃດເນາະ ແຕ່ວ່າສຳລັບຂ້ອຍແລ້ວເອີ້ນນາເຮີເດ້ຊະ. ໂອ້ ກໍເຮັດຄືກັນໄດ໋ເນາະ ນະ ຢູ່ຝັ່ງນັ້ນໜ້າຈະເຮັດ ແຕ່ວ່າຢູ່ນີ້ມັນບໍ່ໄດ້ເຮັດ ເຂົາບໍ່ໄດ້ເຮັດ ສະແດງວ່າເຂົາເຈົ້າເຮັດແຕ່ເຂດນີ້ ຕົວອັນບ່ອນມັນຂຽວໆນີ້ ແຕ່ວ່າຍັງທັນດຳໄດ໋ ແຕ່ວ່າຫຍ້າເກົ່າແບບວ່າມັນຂຶ້ນຊື່ໆເດ້ຊະ. ມັນຊິງາມໆແນວນີ້ເລີຍ ນີ້ ອາກາດກໍຊິແບບສົດໆເລີຍນະ ເດ້ ຄຶ້ມມືດເນາະ ມືດ ຝົນຕົກຫາກະເຊົາ ມື້ຄືນນີ້ກໍຕົກເນາະ. ດຽວໃຫ້ເບິ່ງອ້ອມໆ ອັນນີ້ຄືບ້ານຄົນເນາະ ໄປນີ້ ອັນນີ້ມັນແຄມຂອງ ແລ້ວມັນໄກແດ່ໜ້ອຍໜຶ່ງ ເຂົ້າໄປນີ້ກໍແມ່ນວັດເນາະ. ໃຫ້ເບິ່ງເດ້ຊະ ແຄມຂອງທາງຫຼັງເນາະ. ອັນນີ້ຕົ້ນຫຍັງວະ ເຂົາເອີ້ນໄມ້ສັກບໍ່ ຍັງບໍ່ຈັກເນາະ. ຄືຊິພາມາຍ່າງເບິ່ງເທົ່ານີ້ແຫຼະ ມັນຮົກເກີນ. ເອົາ ດຽວຊິລອງຍ່າງໄປອີກເບິ່ງ ເທື່ອມັນຍ່າງໄປໄດ້. ອັນນີ້ຫຍ້າຂິວ ອັນນີ້ຫຍ້າໜາດ ແລ້ວແຕ່ຊິຮ້ອງເນາະ ເອີ້ນຫຍ້າໜາດ ຫຍ້າຂິວກໍໄດ້. ອັນນີ້ເຮົາຈັກຫຍ້າຫຍັງ ບໍ່ຈັກຊື່ນີ້ ໜ້າຈະເປັນຮາກໄມ້ຢູ່ ແຕ່ວ່າບໍ່ຈັກວິທີໃຊ້. ນີ້ ຍ່າງໃຫ້ເບິ່ງ ພາຍ່າງເລາະດີກວ່າ ບໍ່ໄດ້ຍ່າງເລາະດົນເນາະ ບໍ່ໄດ້ສູ້ມາເລີຍນະ ເຂດນີ້. ນີ້ເດ້ຊະ ອັນນີ້ກໍໜ້າຈະເຂົາເຈົ້າເຮັດນາ ເຫັນເດ້ ມີນ້ຳຢູ່ເດ້ ເຫັນບໍ່ ເດ້ຊະ ກໍພໍມີນ້ຳຢູ່ເນາະ ພໍຝົນມານັ້ນນະ. ເຂດນີ້ໜ້າຈະເຂົາເຈົ້າເຮັດເນາະ ເຂດນີ້ເນາະ ເດ້ ອັນນັ້ນກໍໜ້າຈະຕາກ້າເຂົາເນາະ ກໍເຮັດແຕ່ເຂດນີ້ແຫຼະ ເພາະວ່າເຂດນີ້ຄືຊິບໍ່ໄດ້ເຮັດ ບ່ອນມັນຮົກໆນີ້ເນາະ. ບ່ອນມັນຮົກໆ ຍັງບໍ່ໄດ້ເຮັດແລ້ວນີ້. ອັນນີ້ເຂົາເຈົ້າເຮັດນີ້ ເບິ່ງທ້ອງຟ້ານີ້ ຕາເວັນເດ້ນັ້ນໃດ໋ ຕາເວັນໃດ໋ ເບິ່ງມືດຝົນນີ້ ແຕ່ວ່າອາກາດດີເນາະ ມັນອ້າວຝົນນີ້ ໃຫ້ເບິ່ງອ້ອມໆເລີຍ. ເບິ່ງເຂດນີ້ເຂົາເຈົ້າບໍ່ໄດ້ເຮັດນີ້ ອັນນີ້ກໍໄຮ່ນາຄືກັນ ພຽງແຕ່ວ່າເຂົາບໍ່ໄດ້ເຮັດເນາະ. ນີ້ ໃຫ້ເບິ່ງແບບນີ້ເລີຍນີ້ ງາມໆເລີຍ. ນີ້ ໂຄດງາມເລີຍ. ດຽວຖ່າຍເຮັດໜ້າປົກກ່ອນ. ໂອເຄ ຄືຊິໄດ້ລະ. ນີ້ຄື ເອົາໃໝ່ເບິ່ງ ເຜື່ອມັນໄດ້. ນີ້ ຕາເວັນເລີ່ມອອກແລ້ວ ແດດເລີ່ມມາແລ້ວ ແດດນີ້ເດ້ ຄຳແດດມານັ້ນນີ້ ອາກາດມັນກໍຊິແບບວ່າໂປ່ງໃສຄັກເນາະ. ອາກາດດີ ອາກາດ ກັບ ພາກັບເນາະ ພາກັບກໍຖ່າຍຈັກຮູບສອງຮູບກ່ອນ. ອາກາດມັນດີ. ເອົາ ຄລິບນີ້ກໍຊິຈົບພຽງເທົ່ານີ້ແຫຼະ ເພາະວ່າພາແມ່ນ້ຳຂອງກໍພາເບິ່ງແລ້ວເນາະ ແລ້ວກໍພາມາຍ່າງເບິ່ງທົ່ງໄຮ່ນາເຮີບ່ອນນີ້ ເພາະວ່າເຂົາເຮັດແຕ່ບ່ອນນັ້ນ ຄິດວ່າເຂົາບໍ່ໄດ້ເຮັດເລີຍ. ອຸ້ຍ ໂອ້ ແມງພູບິນກາຍໜ້າເລີຍ. ຄລິບນີ້ກໍຊິຈົບພຽງເທົ່ານີ້ແຫຼະ ເວົ້າຫຼາຍໃຫຍ່ຫ່າງລະ ບໍ່ໄດ້ມີສາລະອີ່ຫຍັງເລີຍ ພາຍ່າງມາເບິ່ງແບບບື້ໆເລີຍນະ ບໍ່ໄດ້ມີຫຍັງ. ຄລິບນີ້ກໍຈົບພຽງເທົ່ານີ້ເນາະ.